ຕາຍຄັກບາດນີ້ພີ່ນ້ອງເອີຍ. ໂອ້ ຕາຍ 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 ເກືອບເຂົ້າລະກົວ. ປຶບ ໝູ່ ແລ້ວກໍ ໂອ້ຍ ຜູກແຂນຂ້ອຍ. ເອົ້າ ຜູ້ຜົວນະຕີນະ? ແມ່ນ ເຂົາຕີແລ້ວກໍຜູກຄໍ. ບໍ່ລະ ເຂົາບີບຄໍ ເຂົາຕີແລ້ວກໍບີບຄໍ. ເຈົ້າ ບີບຄໍ. ໂດຍ. ອັນທີ່ນ້ອງຈັບໄດ້ວ່າເພິ່ນມີຜູ້ສາວນີ້ບໍ່? ໂດຍ ແມ່ນ. ແລ້ວເພິ່ນຮ້າຍຊີ້ບໍ່? ຮ້າຍ ຜິດກັນແຮງ. ຈົນເຖິງກັບລົງໄມ້ລົງມືພຸ້ນນະນີ້ເນາະ. ໂດຍ. ຕີເຈົ້າ? ຕີ. ບີບຄໍເຈົ້າ? ໂດຍ ເທື່ອໜຶ່ງ. ຈັກແນ່ເດ້ຊະນີ້. ໄປພີ່ນ້ອງເອີຍ ລະຫວ່າງການເດີນທາງເນາະ ບ່າວຕູນຊິຖ່າຍພາບບັນຍາກາດໃຫ້ເບິ່ງນຳກັນອີກຄັ້ງໜຶ່ງເດີພີ່ນ້ອງເດີ. ເປັນເສັ້ນທາງລັດໄປບ້ານນາບໍ່ໃຕ້ ແລ້ວກໍບ້ານກະໂປງເນາະ. ໜ້າຝົນນີ້ບໍ່ຕ້ອງເວົ້າເຖິງພີ່ນ້ອງເອີຍ ຂະໜາດຊ່ວງໜ້າແລ້ງນີ້ຍັງສ່ຳນີ້. ປຶບ ເອີຍ ໂອ້ຍ ມານຳກັນສອງຄົນກັບລຸງໜວດພີ່ນ້ອງເອີຍ. ລຸງໜວດພາບ່າວຕູນໄປເບິ່ງເຂດທີ່ລາວໄດ້ເຂົ້າໄປສຳພາດຄັ້ງແລກນັ້ນແຫຼະ. ດຽວບ່າວຕູນຊິໄປເບິ່ງວ່າເປັນແບບໃດເນາະ. ອຶບ ໂອ້ຍ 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 ຍາກແທ້ໆ. ໜ້າຝົນສ່ຳນີ້ເດ້ພີ່ນ້ອງ ອັນໜ້າແລ້ງສ່ຳນີ້ເດ້ພີ່ນ້ອງ ໜ້າຝົນຈັກຊິສ່ຳໃດນີ້. ບ່າວຕູນກໍຊື້ໝີ່ຂະໜົມເນາະ. ອຶບ ນະ ອຸດໜູນຮ້ານເຈ້ກຶເພິ່ນ. ອຶບ ໂອ້ຍ ຕາຍ ດິນຊາຍເດ້ພີ່ນ້ອງ ເບິ່ງນີ້. ອຶບ ແຂນດຽວຊ້ຳ ບ່າວຕູນກໍໄດ້. ເອົ້າ ສຸດສາຍເດ້. ອຶບ ໂອ້ ຈົນຖ້ວມລໍ້ລົດ. ອຶບ ໂອ້ ຕາຍ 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 ຕາຍຄັກບາດນີ້ ເຂົ້າຫົວນີ້ພໍແຮງໄດ໋ອັນນີ້. ອຶບ ແຕ່ລະຈຸດພີ່ນ້ອງ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບເຈີກັນໃນຄລິບນີ້ ກຳລັງເດີນທາງເນາະ ໄປບ້ານນາກະໂປງວ່າຊັ້ນ. ອຶບ ບ່າວຕູນຖືໂອກາດຖ່າຍບັນຍາກາດໃນການເດີນທາງເນາະ ໄປໃນຄັ້ງນີ້. ເອົາ ຈັ່ງໃດກະຝາກພີ່ຝາກນ້ອງ ແລະ ຜູ້ໃຫຍ່ໃຈດີ FC ເບິດທຸກທ່ານເນາະ ເປັນກຳລັງແຮງໃຈໃຫ້ກັບບ່າວຕູນແດ່ເດີພີ່ນ້ອງເດີເນາະ ໃນການເດີນທາງໃນຄັ້ງນີ້. ຈັ່ງໃດກໍຝາກພີ່ຝາກນ້ອງເນາະ ຄົນລະໜຶ່ງໄລ້ ໜຶ່ງແຊ ໜຶ່ງກຳລັງໃຈໃຫ້ກັບບ່າວຕູນແດ່ພີ່ນ້ອງເອີຍ. ໂອ້ຍ ເຂົ້າປ່າຊະເນາະອັນນີ້. ຮຶບ ໂອ້ຍ ແມ່ນຍາກພີ່ນ້ອງເອີຍ ເພື່ອຊິຮອດນີ້ກໍ ຖ້າລົດຈັກນະໄປໄດ້ຢູ່ພີ່ນ້ອງ ລົດຈັກລົດໄຖ ແຕ່ລົດໃຫຍ່ນີ້ຍາກເນາະ ບໍ່ຂໍແນະນຳຊະ ເສັ້ນທາງເສັ້ນນີ້. ເຂົ້າໄປອີກເສັ້ນທາງໜຶ່ງຊິງ່າຍຢູ່ ເສັ້ນທາງບ້ານນາລາຍ ເພິ່ນແປງແລ້ວຕອນນະ. ກັບບ້ານແກ້ງຈິບນີ້ຊິບໍ່ປານໃດ ບ້ານແກ້ງຈິບ. ປຶບ ໜ້າແລ້ງ ຊ່ວງບໍ່ແມ່ນໜ້າຝົນພີ່ນ້ອງ ຊິລາຍຕາແດ່ເດີພີ່ນ້ອງເດີ. ບ່າວຕູນກໍຢາກເກັບພາບບັນຍາກາດໃຫ້ພີ່ນ້ອງ FC ໄດ້ເບິ່ງ. ຍັງເອີຍ ຊັດ ບາດນີ້ຂ້ອຍ ອຶບ ອຶບ ບໍ່ລອດແທ້ໆ. ໂອ້ ນີ້ພີ່ນ້ອງເອີຍ ໂອ້ຍ ຫຼຸບ ອັນ ເຈັດ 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 ຕາຍຄັກບາດນີ້. ເຖິງແນ່ດິນຊາຍນະ ເຈືອກຊ້າຍເຈືອກຂວາ. ອຶບ ອຶບ ໂອ້ ໂຕ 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 ມີກໍຊິຕົກບໍ່ມີບາດນີ້. ໂອ້ຍ ຍາກກະແຕະພີ່ນ້ອງເອີຍ ດິນຊາຍນີ້. ອຶບ ໂອ້ ຕະ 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 ເພື່ອຊິໄປໄດ້ແຕ່ລະຈຸດ. ໂອ້ ເປັນແນວໃດເຮີ້ຍ? ຢາງຮົ່ວບໍ່? ເປັນແນວໃດ? ນ້ຳມັນແຕກບໍ່? ຖັງນ້ຳມັນແຕກແຫຼະ. ນັ້ນ ຂ້ອຍເວົ້າຢູ່ ຈື່ບໍ່? ໂອ້ຍ ສຸດໂຫດອີ່ຫຼີພີ່ນ້ອງເອີຍ ຖະໜົນຫົນທາງ ໄປຄ່ຳມາມືດນີ້ອັນຕະລາຍແທ້ເດ້ນີ້ນະ ຢ້ານພີ່ນ້ອງເອີຍ. ຍັງອີກໄກບໍ່ດົງ? ໄກບໍ່? ເສັ້ນທາງຍາວໄກໂລດແຫຼະອັນນີ້. ໄປ ໃຫ້ເພິ່ນນຳທາງພີ່ນ້ອງເອີຍ ຄ່ອຍໄປ. ໜ້າຝົນກະລຳບາກ ໜ້າແລ້ງກະລຳບາກຄືກັນ. ລຳບາກແບບໃດວະຕິພີ່ນ້ອງ? ຊີ້ແຫຼະນີ້ ຂີ້ຝຸ່ນ ຕົກແລ້ງມາ. ຄ່ອຍເດີລຸງເດີ ຄ່ອຍກຸ້ມໄປ. ອຶບ ເປັນອີກໝູ່ບ້ານໜຶ່ງພີ່ນ້ອງເອີຍ ເຂົ້າໄປໃນພຸ້ນ ຊຶ່ງຫ່າງໄກກັນແຮງກັບຖະໜົນຫຼັກເນາະ ຖະໜົນລາດຢາງນີ້ ເຂົ້າໄປໃນພຸ້ນ. ອຶບ ເປັນຂົວໂຕນີ້ຄືໃກ້ຊິຮອດແລ້ວຂ້ອຍວ່າ ໂອ້ລຸງ. ອັນນີ້ບໍ່ຫ້ວຍນະ? ຫ້ວຍໄດ໋ນີ້ເນາະ. ນີ້ພີ່ນ້ອງ ຍັງໜູກາງຄືນນີ້ຄັກແທ້. ຮຶບ ສ້ອມແປງຢູ່ກະ ແຕ່ວ່າກະຊ່ຳພໍໄປໄດ້ນະພີ່ນ້ອງເນາະ ໃຫ້ດີກວ່າເກົ່າໜ້ອຍໜຶ່ງວ່າຊັ້ນຊະ. ເພາະວ່າສ່ວນຫຼາຍມັນກະມີແຕ່ລົດໄຖກັບລົດຈັກທີ່ເພິ່ນທ່ຽວນະ. ລົດໃຫຍ່ນີ້ເພິ່ນທ່ຽວບໍ່ໄດ້ ກະບົກກະບະມາທາງພີ້. ຕາມວ່າໄປໄດ້ບໍ່? ໄດ້ຢູ່ ຫາກແຕ່ວ່າມັນກະ ເພື່ອຮອດບ້ານເຂົານີ້ກະຊິນີ້ ຖະຫຼອກປອກເປີກເບິດແຫຼະ ຂູດໄມ້ຂູດຕອກ. ຕາຍຄັກບາດນີ້ພີ່ນ້ອງເອີຍ. ໂອ້ ຕາຍ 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 ເກືອບເຂົ້າລະກົວ. ປຶບ ໂອ້ຍ ຍາກແທ້. ປຶບ ເພື່ອຊິຜ່ານພົ້ນແຕ່ລະຈຸດ. ໂອ້ ລຸງເອີຍ ໄປ ຈັ່ງແມ່ນເມື່ອຍບາດນີ້ ເມື່ອຍແທ້ເດ້ພີ່ນ້ອງ ຂັບລົດອັນດິນຊາຍນີ້ ປວດແຂນ. ມັນຊ້ອນກັນນະ ແຮງໜັກ ແຮງເມື່ອຍໂຕນະ. ອໍ ຮົ່ມແທ້ທາງນີ້. ທາງນີ້ເປັນປ່າມິກເຂົາເນາະ. ຂອງຈີນ. ຮຶບ ໂອ້ຍ ຄວັນທະບັນ ຄ່ອຍໄປກ່ອນ. ຖາງປ່າເຮັດໄຮ່ເດ້ນີ້ ເບິ່ງ ຕຽມປູກເຂົ້າໄດ້ພີ່ນ້ອງເອີຍເນາະ ນີ້ ຕັດລົງຊີ້ແລ້ວນີ້ເນາະ ແລ້ວປູກເຂົ້າໄດ້ເດືອນນັ້ນ ອັນນີ້ນີ້ ເດືອນ 5 ເດືອນ 6 ປູກເຂົ້າໄຮ່ນີ້. ໄປ ບ່າວຕູນຂໍຕົວເດີນທາງກ່ອນພີ່ນ້ອງ ພົບເຈີກັນຢູ່ພຸ້ນເດີເນາະ. ເປັນແນວໃດຝາກພໍ່ແມ່ພີ່ນ້ອງຕິດຕາມເບິ່ງຕາມຊົມນຳກັນວ່າເປັນແບບໃດເນາະ. ບ່າວຕູນຂໍໂຈະກ່ອນພີ່ນ້ອງເອີຍ ຂັບລົດກ່ອນເດີ. ມາຕໍ່ກັນບາດນີ້ ທາງບ່າວຕູນກໍໄດ້ເດີນທາງເຂົ້າມາຮອດຈອດເຖິງເປັນທີ່ຮຽບຮ້ອຍພີ່ນ້ອງເນາະ. ຢູ່ນີ້ກະເປັນບ້ານນາກະປົງວ່າຊັ້ນ ນາກະປົງ ຫຼື ນາກະປົງລະ ນາກະປົງເນາະ. ເອົາ ຂໍອະນຸຍາດເດີພີ່ນ້ອງເດີ ເບິ່ງ ບ່າວຕູນມາຮອດຈອດເຖິງແລ້ວ ກໍຖືວ່າເປັນຄັ້ງແລກວ່າຊັ້ນຊະ ທີ່ໄດ້ມາຫາທາງນ້ອງເພິ່ນ. ທາງເຈົ້າຊື່ຫຍັງລະ? ນ້ອງຈອຍ. ນ້ອງຈອຍ. ຈັກປີລະ? 16 ປີ. ເອົາ ຂໍອະນຸຍາດນິດໄມອ້າຍແດ່. ໂອເຄ ດຽວມັນສຽງຄ່ອຍ ມັນຊິບໍ່ໄດ້ຍິນ. ໂອເຄ ມາ ມາ ບາດນີ້ 16 ປີຕິລະ? ໂດຍ. ຢູ່ເຮືອນມື້ນີ້ບໍ່ໄດ້ໄປທາງໃດ? ຢູ່ ຊິໄປຊ່ອຍດອງ. ຊິໄປຊ່ອຍດອງ. ໂດຍ. ງານແຕ່ງໃຜລະ? ງານແຕ່ງບ້ານລາວ ຈັກຊື່ຫຍັງບໍ່ຮູ້. ຢູ່ບ້ານລາວ? ແມ່ນ. ຂ້າມໄປນີ້ບໍ່? ຂ້າມໄປ. ເອີ ບໍ່ໄດ້ໄກກັນບໍ່ກັບບ້ານນີ້? ບໍ່ ບໍ່ໄດ້ໄກ. ຊິໄປຊ່ອຍງານດອງເຂົາເຈົ້າ? ແມ່ນ. ມື້ນີ້ບໍ່? ມື້ນີ້ເລີຍ. ໄປແລ້ວກໍໄປໄຮ່ ໄປຊ່ອຍແລ້ວກໍໄປໄຮ່ເລີຍ ນອນເລີຍ. ໄປຊ່ອຍແລ້ວໄປໄຮ່. ໂດຍ. ເອົ້າ ໄຮ່ເຈົ້າຢູ່ທາງນັ້ນບໍ່? ໄປທາງບ້ານລາວແລ້ວ ຂຶ້ນທາງພູເລີຍ. ໄປຫຍັງໄປໄຮ່ນະ? ໄປຂຸດມັນ. ໄປຂຸດມັນ. ໂດຍ. ຍັງບໍ່ທັນແລ້ວບໍ່? ຍັງ ສອງສາມມື້ກໍແລ້ວ ຍັງບໍ່ຫຼາຍ. ໂອ້ ປູກຫຼາຍເຕີບນະ ອັນນີ້ຟັງເວົ້ານີ້. ບໍ່ໄດ້ຫຼາຍ. ເອົາ ຂໍອະນຸຍາດພີ່ນ້ອງເອີຍ ດຽວທາງບ່າວຕູນຊິຖາມເບິ່ງນ້ອງເພິ່ນທີ່ມາທີ່ໄປ. ພໍດີທາງອ້າຍຊື່ບ່າວຕູນເດີ. ໂດຍ. ຂໍອະນຸຍາດອັນນັ່ງຖາມລາວກ່ອນ. ບໍ່ເປັນຫຍັງ ຖິ້ມແລ້ວລະວ່າ. ໂດຍ. ນັ່ງນຳນີ້ເດີ. ໂດຍ. ມາ ບາດນີ້ພີ່ນ້ອງ ໂອ້ຍເນາະ ແນບກ້ອງອ້າຍພຸ້ນເດີ. ໂດຍ. ຊື່ນ້ອງຈອຍເນາະ. ໂດຍ. ອາຍຸ 16 ປີ. ໂດຍ. ເຈົ້າເປັນຄົນບ້ານນີ້ເລີຍບໍ່? ບ້ານນີ້ເລີຍ. ໂອ້ ບ້ານນາກະປົງ ເມືອງພະລານໄຊ. ແມ່ນ. ແຂວງສະຫວັນນະເຂດເນາະ. ໂດຍ ແມ່ນ. ງຽບກ່ອນເຈົ້ານະ ເຮົາຊິຖາມອີ່ຫຼ້າເພິ່ນ ທີ່ມາທີ່ໄປເປັນແບບໃດ. ຄືຈັ່ງວ່າອັນນັ້ນບໍ່ ເຫັນຢູ່ນຳກັນຫຼາຍຄົນຊັ້ນບໍ່? ຫຼາຍ. ຈັກຄົນນັ້ນລະ? 14 15 ຄົນ. 14 15 ຄົນພຸ້ນ. ໂດຍ. ປາດໂທ້ ຄືຈັ່ງຢູ່ຫຼາຍຄົນແທ້. ເພິ່ນຍັງບໍ່ທັນໄດ້ມີຄອບມີຄົວບໍ່? ຍັງ. ຍັງຢູ່. ໂດຍ. ເອື້ອຍເປັນແມ່ຮ້າງ. ເອື້ອຍຈະມີຈັກຄົນ? ເອື້ອຍສາມຄົນ ສອງຄົນ. ເອື້ອຍນະສອງຄົນ. ໂດຍ. ມີຄອບຄົວແລ້ວ? ມີແລ້ວ ແຕ່ປະກັນແລ້ວ. ແຕ່ເພິ່ນນັ້ນປະ. ໂດຍ. ມີລູກຈັກຄົນ? ມີຄົນໜຶ່ງ. ມີລູກຄົນໜຶ່ງ. ໂດຍ. ເອື້ອຍຄົນທີສອງບັດນີ້? ເອື້ອຍຄົນທີສອງເປັນແມ່ໝ້າຍ. ເປັນແມ່ໝ້າຍ. ໂດຍ. ແມ່ໝ້າຍນີ້ແນ່ນອນແຫຼະພີ່ນ້ອງ ຜົວຕາຍປະໂຕນີ້. ໂດຍ. ຜູ້ເປັນແມ່ຮ້າງກໍຜົວບໍ່ໄປເຮັດງານ ແລະ ມີເມຍໃໝ່ ແລ້ວກໍເມືອເຮືອນຫຼັງ. ມີລູກນຳກັນກໍຍັງອັນນັ້ນຢູ່ເນາະ. ໂດຍ. ປະຢ່າຮ້າງ ປະລູກຕັ້ງແຕ່ນ້ອຍ ໄປເຮັດງານ ແລ້ວກໍມີເມຍໃໝ່ ແລ້ວກໍ ປະເມຍເກົ່າ. ແມ່ນ. ເພິ່ນມີລູກນຳກັນກ່ອນເພິ່ນຈະປະກັນນີ້ນະ? ແມ່ນ. ເພິ່ນໄປເຮັດງານຢູ່ໃສລະ? ໄປຢູ່ບໍ່ແກ້ວ. ໄປແຂວງບໍ່ແກ້ວພຸ້ນ? ແມ່ນ. ໄປແລ້ວໄປຕິດຜູ້ສາວຢູ່ພຸ້ນ? ໂດຍ. ໄປໄດ້ເມຍຢູ່ພຸ້ນ? ໂດຍ. ປະເມຍທັງພີ້ບາດນີ້? ໂດຍ. ອັນນີ້ຄືເອື້ອຍເຈົ້າເນາະ? ໂດຍ. ທາງນ້ອງເດ້ຊັ້ນ ເຄີຍມີຄອບມີຄົວມາກ່ອນບໍ່ ຫຼືວ່າໂສດ? ໂດຍ. ມີຄອບຄົວແລ້ວ ແຕ່ຄອບຄົວມີຜູ້ສາວ ອັນນີ້ກໍມີຜູ້ສາວ ແລ້ວກໍຢູ່ນຳກັນບໍ່ໄດ້ ແບບເຂົາຕີ ແລ້ວກໍມີຜູ້ສາວ ແລ້ວກໍເລື່ອງການແມ່ຍ່າບໍ່ດີ. ຍ້ອນບໍ່ດີແລ້ວ ທັງມີຜູ້ສາວ ແລ້ວກໍຢູ່ນຳກັນບໍ່ໄດ້ ແລ້ວກໍເມືອ. ຜົວບໍ່ຢາກໄດ້ ຜົວບອກວ່າຢາກປະ ແລ້ວຂ້ອຍກໍບໍ່ຢາກ ທຳ ຢ່າປາກ ຢ່າປາກ ງຽບໆ. ຂ້ອຍບໍ່ຢາກປະ ແລ້ວກໍເຂົາມີຜູ້ສາວໃໝ່ ແລ້ວຂ້ອຍເຫັນແລ້ວ ມື້ນີ້ຂ້ອຍເມືອເຮືອນຫຼັງ. ເຈົ້ານັ້ນເຄີຍມີຄອບຄົວມາກ່ອນ. ໂດຍ. ແລ້ວບັດນີ້ເອົາກັນໄດ້ຈັກປີລະ? ປະມານປີໜຶ່ງ. ເອົາກັນໄດ້ປີໜຶ່ງ. ໂດຍ. ໄດ້ແຕ່ງງານລະບໍ່? ແຕ່ງແລ້ວ. ແຕ່ງຜູກຄໍຕໍ່ແຂນໄດ້ຮຽບຮ້ອຍ. ໂດຍ. ແລ້ວບັດນີ້ລະເພິ່ນໄປໃສ ຄືຈັ່ງວ່າເພິ່ນຈັ່ງໄດ້ນອກລູ່ນອກທາງ? ຢູ່ນຳກັນນີ້ແຫຼະ ແບບວ່າເຂົາບໍ່ໄດ້ຢູ່ນຳກັນ ເພາະວ່າຄ່ຳແລ້ວເຂົາກໍໄປ ຄ່ຳແລ້ວເຂົາໄປ. ຕົກແລງມາແລ້ວເພິ່ນໄປຫຼິ້ນ. ແມ່ນ. ແຕ່ລະມື້ຫັ້ນໃດ໋. ໂດຍ. ບໍ່ໄດ້ໄປໃສ? ບໍ່. ມີແຕ່ໄປຫຼິ້ນ. ມີແຕ່ໄປຫຼິ້ນ. ໄປຫຼິ້ນຢູ່ໃສລະ? ເຮັດວຽກກໍເຮັດນຳແມ່ຍ່າ ແລະ ພໍ່ປູ່. ບໍ່ໄດ້ເຮັດນຳກັນ. ຜົວເຈົ້າຄົນບ້ານດຽວກັນນີ້ບໍ່? ບ້ານໜອງຜື. ບ້ານໜອງຜື. ໂດຍ. ແລ້ວເພິ່ນນະມາຢູ່ນຳເຈົ້ານີ້? ບໍ່ ຂ້ອຍຢູ່ນຳເຂົາ. ອໍ ເຈົ້ານະໄປຢູ່ນຳຍ່າ. ໂດຍ. ຢູ່ນຳເຮືອນຜົວ. ຢູ່ເຮືອນຜົວ. ໂດຍ. ເປັນໄພ້ຊູ້ນະ ຊື່ວ່າ ແລ້ວກໍພີ່ນ້ອງຢູ່ບ້ານເຮົາກໍໄດ້ເນາະ. ໄປຢູ່ເຮືອນຜົວ ຢູ່ກັນມາໄດ້ປີໜຶ່ງ ແລ້ວບັດນີ້ແຫຼະ ທາງຜົວນີ້ມີຄ່ຳມາແລ້ວມີແຕ່ໄປຫຼິ້ນ. ແມ່ນ. ມີແຕ່ໄປຫຼິ້ນ. ໂດຍ. ຄືເພິ່ນເປັນຜູ້ບ່າວໂສດນີ້ວ່າຕິ? ແມ່ນ. ບໍ່ໄດ້ສົນວຸ່ນວາຍຫຍັງເລີຍກັບທັງລູກທັງເມຍນີ້? ບໍ່ ບໍ່ໄດ້ສົນຫຍັງ. ເຮັດວຽກດຳນາ ກ່ຽວເຂົ້າກໍກ່ຽວນຳຍ່າ ກ່ຽວນຳອ້າຍເອື້ອຍນ້ອງເຂົາ. ໂດຍ. ນາເພິ່ນບໍ່ມີບໍ່ຊະ? ມີ. ມີຢູ່. ມີ. ແຕ່ມັນບໍ່ຫຼາຍບໍ່ລະ? ນາເຂົາອະ. ແມ່ນ. ພໍກິນພໍຢູ່. ອໍ ອັນນີ້ກໍຄືເປັນທັງນາທັງແມ່ຍ່າ ວ່າຊັ້ນຊະເນາະ. ແລ້ວບັດນີ້ເຈົ້າໄປເຮັດໃດ ຄືຈັ່ງວ່າຈັ່ງຈັບໄດ້ໄລ່ທັນວ່າລາວແອບມີຜູ້ສາວ? ຂ້ອຍເຫັນໃນໂທລະສັບເຂົາໂທ. ໂທຫາກັນ. ແມ່ນ. ແລ້ວຂ້ອຍຂຶ້ນເຮືອນ ແລ້ວກໍເຫັນເຂົາເວົ້າກັນ ແລ້ວຂ້ອຍກໍບອກພໍ່ແມ່ເຂົາ ແລ້ວຂ້ອຍກໍເມືອ. ບອກພໍ່ແມ່ທາງຜົວນະ? ໂດຍ. ບອກວ່າ? ບອກວ່າເຂົາມີຜູ້ສາວ ອີກຢ່າງໜຶ່ງເຂົາກໍບອກວ່າບໍ່ຢາກໄດ້ ເຂົາຢາກປະ. ຂະໜາດເຮົາບໍ່ໄດ້ຜິດກັນ ເຂົາກໍບອກດີໆ. ເຮົາບໍ່ໄດ້ຜິດກັນ ເຂົາບອກວ່າເຮົາຢາກປະ ເຮົາບໍ່ຢາກໄດ້ແລ້ວ ເຮົາຄິດຜິດທີ່ເອົາເມຍ ເຂົາບອກວ່າ. ຫື? ເຂົາຄິດຜິດທີ່ເອົາເມຍ ເຂົາບອກຂ້ອຍ. ເຂົາເວົ້ານະ? ໂດຍ. ເຂົາຄິດຜິດທີ່ເອົາເມຍໄວໂພດ. ໂດຍ. ເອົ້າ ແຕ່ແລກເດ້ຊະ? ບໍ່ຮູ້. ເອົາ ເວົ້າອັນນີ້ພີ່ນ້ອງເອີຍ ກະເອົາຕາມຄວາມຈິງແຫຼະເນາະ ທີ່ມັນເກີດເນາະ. ເພາະວ່າທາງອ້າຍຖ່າຍໄປນີ້ ມັນເຫັນທົ່ວໂລກເລີຍຫຼ້າເອີຍ. ໂດຍ. ເຫັນ. ເຫັນທົ່ວໂລກໄດ້ເດີ. ໂດຍ. ເພາະສະນັ້ນແລ້ວ ກະຖ້າກ່ຽວກັບຄວາມເກົ່າຄວາມຫຼັງທີ່ຜ່ານມາ ຖ້າວ່າເວົ້າແລ້ວມັນບໍ່ພາດພິງເຖິງໃຜກະໄດ້ ຖ້າວ່າເວົ້າແລ້ວ ຖ້າວ່າມັນບໍ່ດີກະບໍ່ຕ້ອງເວົ້າເດີ. ໂດຍ. ກະອັນນີ້ກະນ້ອງເພິ່ນກະເລົ່າຕາມຄວາມຈິງທີ່ມັນເກີດຂຶ້ນວ່າຊັ້ນຊະພີ່ນ້ອງເນາະ. ແລະທາງຜູ້ເຈົ້ານັ້ນຈັບໄດ້ທາງໂທລະສັບ. ໂດຍ. ຈັບໄດ້ທາງໂທລະສັບ ວ່າເພິ່ນນະມີຜູ້ສາວ. ໂດຍ. ແລະທາງນ້ອງນະບອກວ່າໃຫ້ຢ່າຊະ ຊິບໍ່? ບໍ່. ຂ້ອຍເຫັນແລ້ວກໍເມືອ ບອກພໍ່ແມ່ເຂົາແລ້ວເມືອ ເມືອແລ້ວກໍເຂົາມາທາງພີ້. ມາທາງພີ້ແລ້ວກໍປະກັນ. ເຂົາບອກວ່າບໍ່ຢາກໄດ້ລະ ທາງຜູ້ຜົວນະ? ໂດຍ. ວ່າຈະເຮັດຈັ່ງໃດກໍບໍ່ເອົາຊິບໍ່? ໂດຍ. ແລ້ວ ຄັນເຂົາເອົາເມືອ ຂ້ອຍກໍຊິເມືອ ແຕ່ເຂົາບໍ່ຢາກເອົາເມືອ. ບໍ່ຢາກເອົາແລ້ວ ວ່າຊັ້ນຊະ. ມັນຍາກເນາະພີ່ນ້ອງເນາະ ຊິວ່າແນວໃດ. ເອົາກັນມາໄດ້ປີໜຶ່ງ ຜູກຄໍຕໍ່ແຂນແລ້ວ ແຕ່ວ່າຢູ່ກັນໄປຢູ່ກັນມາພັດທາງຜູ້ຜົວນອກໃຈ ແອບຄຸຍຜູ້ສາວວ່າຊັ້ນຊະ ແອບມີຄົນໃໝ່ ທັງໆທີ່ມີເມຍຢູ່ຈັ່ງຊີ້ນະພີ່ນ້ອງ ແລະສຸດທ້າຍເມຍຈັບໄດ້. ໂດຍ. ຄືນ້ອງນີ້ຈັບໄດ້. ໂດຍ. ແລະກະບອກທັງປູ່ທັງຍ່າວ່າທັງລູກຊາຍນີ້ມີຜູ້ຍິງ. ໂດຍ. ແລ້ວທັງປູ່ທັງຍ່າເພິ່ນວ່າແນວໃດຊັ້ນລະ? ເພິ່ນວ່າ ເຈົ້າເຫັນບໍ່? ຄັນເຈົ້າເຫັນ ເຂົາຊິໃຫ້ ຊິເມືອສ່ອງຂ້ອຍ. ແລ້ວເຂົາບໍ່ເຊື່ອວ່າລູກເຂົາມີຜູ້ສາວ. ເພິ່ນນະບໍ່ເຊື່ອ. ໂດຍ ທັງປູ່ທັງຍ່ານະ. ແລ້ວຂ້ອຍຖ່າຍຄລິບເອົາໄວ້ແລ້ວເຂົາເຫັນ. ໂດຍ. ຂ້ອຍຖ່າຍຄລິບເອົາໄວ້ແລ້ວໃຫ້ເຂົາເບິ່ງແລ້ວ ບັດນີ້ເຂົາເຊື່ອ. ທັງປູ່ຍ່ານະເຊື່ອບາດນີ້. ໂດຍ. ແລ້ວເພິ່ນເຮັດແນວໃດບາດນີ້? ກໍບໍ່ຮູ້ຄືກັນ ບໍ່ໄດ້ເຮັດຫຍັງ. ແລ້ວຄືທັງເຈົ້ານີ້ກັບມາບ້ານພີ້ ມາເຮືອນພີ້. ໂດຍ. ແລ້ວບັດນີ້ເພິ່ນມາຕາມບໍ່? ແມ່ນ ມາຕາມ. ເພິ່ນມາຕາມ ຫຼືເພິ່ນມາເອົາຜູ້ໃຫຍ່ມາເວົ້າກັນເລີຍ? ເອົາຜູ້ໃຫຍ່ມາເວົ້າກັນເລີຍ. ເຂົາບໍ່ໄດ້ມາຕາມ ເອົາຜູ້ໃຫຍ່ມາເລີຍ ແລ້ວກໍເວົ້າກັນ ຄຸຍກັນ. ໂດຍ. ທາງນັ້ນກໍຢືນຢັນຄຳດຽວວ່າຊິປະ. ໂດຍ. ບໍ່ເອົາລະ. ບໍ່. ຄືທາງນ້ອງນີ້ກໍບໍ່ໄດ້ຢາກປະ? ບໍ່ ບໍ່ໄດ້ຢາກປະ ຄັນເຮັດວຽກນຳກັນ ໄປນຳກັນ ກໍຢູ່ກັນໄດ້ ກໍຢາກຢູ່ອີກ ແຕ່ເຂົາບໍ່ຢາກຢູ່ແລ້ວ. ເຂົາບໍ່ຢາກໄດ້. ຖ້າຫາກວ່າ ຖ້າວ່າທາງນັ້ນແບບວ່າ ຍອມແລ້ວ ຍອມຜິດຍອມແມ່ນ ແລ້ວເຮັດໃດໆ ກໍມັນອາລົມຊົ່ວວູບ ຫຼືວ່ານູ່ນນີ້ນັ້ນ ກໍວ່າຜົວຊວນເມືອນີ້ ກໍເມືອຄືເກົ່າ. ເມືອ. ແຕ່ວ່າບໍ່ມີເລີຍຄຳນີ້? ບໍ່ ບໍ່ມີເລີຍ. ທັງປູ່ທັງຍ່າກໍບໍ່ໄດ້ວ່າແນວໃດ? ບໍ່ ມີແຕ່ໃຫ້ 500,000 ແລ້ວກໍໄກ່ ແລ້ວຂ້ອຍກໍບອກວ່າ ເຂົາຕີຂ້ອຍ ແລ້ວຂ້ອຍຢາກໄດ້ໝູ ແລ້ວກໍຜູກແຂນຂ້ອຍ. ເອົ້າ ຜູ້ຜົວນະຕີນະ? ແມ່ນ ເຂົາຕີແລ້ວກໍຜູກຄໍ. ບໍ່ວ່າລະ. ເຂົາບີບຄໍ ເຂົາຕີແລ້ວກໍບີບຄໍ. ເຈົ້າ ບີບຄໍ. ໂດຍ. ອັນທີ່ນ້ອງຈັບໄດ້ວ່າເພິ່ນມີຜູ້ສາວນີ້ບໍ່? ໂດຍ ແມ່ນ. ແລ້ວເພິ່ນຮ້າຍຊີ້ບໍ່? ຮ້າຍ ຜິດກັນແຮງ. ຈົນເຖິງກັບລົງໄມ້ລົງມືພຸ້ນນະນີ້ເນາະ. ໂດຍ. ຕີເຈົ້າ? ຕີ. ບີບຄໍເຈົ້າ? ໂດຍ ເທື່ອໜຶ່ງ. ຄັກແນ່ເດ້ຊະນີ້. ແລ້ວບັດນີ້ເພິ່ນເສຍຄ່າປະຢ່າຮ້າງໃຫ້ນັ້ນ ເງິນ 500,000. ໂດຍ. ເງິນ 500,000 ກີບ. ໂດຍ. ກັບຫຍັງອີກນີ້? ໄກ່. ໄກ່ຈັກໂຕ? ຫ້າໂຕ. ໄກ່ຫ້າໂຕ. ໂດຍ. ເງິນ 500,000 ກີບ. 500,000 ກີບນີ້ບໍ່ໄດ້ພໍຮອດ 1,000 ບາດຊ້ຳພີ່ນ້ອງເອີຍ ປະມານ ເຂົາບອກວ່າ 800-900 ບາດ. ໄດ້ແຕ່ສ່ຳນີ້ ຄັນບໍ່ເມືອແລ້ວກໍຢ່າ. ໃຜເປັນຄົນເວົ້າລະ? ທາງຍ່າ. ທາງຍ່າ. ໂດຍ. ເພິ່ນນະເສຍໃຫ້ໄດ້ສ່ຳນີ້. ໂດຍ. ເສຍໃຫ້ໄດ້ສ່ຳນີ້ ຄັນຫຼາຍກວ່ານັ້ນບໍ່ມີ. ຊ່າງວ່າແທ້. ທາງນ້ອງນີ້ກໍເຮັດໄດ້ແຕ່ກໍເອົາເນາະ. ບໍ່ ບໍ່ໄດ້ເອົາ. ບໍ່ໄດ້ເອົາເລີຍ. ບໍ່ ເຖິງກັບໄປກໍຄືເກົ່າອີກ ເຂົາບໍ່ຢາກໄດ້. ເຫດຜົນທີ່ຂ້ອຍບໍ່ຢາກກັບໄປກໍຄືເຂົາບໍ່ມັກຂ້ອຍແລ້ວ ເຂົາບອກວ່າບໍ່ຢາກໄດ້ແລ້ວ ຖ້າຂ້ອຍກັບໄປກໍບໍ່ໄດ້ຢູ່ນຳໃຜ ແມ່ຍ່າກໍບໍ່ໄດ້ເວົ້າກັນ ແບບແມ່ຍ່າກໍບໍ່ມັກ. ເວົ້າງ່າຍໆນີ້ ປູ່ກັບຍ່ານີ້ເພິ່ນກໍບໍ່ມັກເຮົາແດ່. ໂດຍ ຍ່າ ປູ່ບໍ່ໄດ້ປານໃດ ຍ່ານະ. ຄັກແນ່ເດ້ຊັ້ນນີ້ເນາະ ພີ່ນ້ອງເອີຍ. ເຂົາບໍ່ມັກຕັ້ງແຕ່ເອົາກັນແຫຼະ. ຍ່ານະ? ໂດຍ. ບໍ່ຄ່ອຍມັກປານໃດ. ໂດຍ ແລ້ວກໍຮັກກັນກໍຍັງຢາກຊິເອົາ. ນີ້ແຫຼະພີ່ນ້ອງເອີຍ ໃນການແບບວ່າຈະເອົາໃຜ ຫຼືວ່າຈະໃຊ້ຊີວິດຮ່ວມກັນໃນແບບຄອບຄົວເຮົາວ່າຊັ້ນຊະເນາະ. ຖ້າຄືເພິ່ນເວົ້າຫັ້ນແຫຼະ ເອົາຜົວຜິດຄິດເຕົ້າຕາຍ. ອັນນີ້ກໍຄືກັນຫັ້ນແຫຼະພີ່ນ້ອງເອີຍ ຖ້າຫາກວ່າຊີ້ແຫຼະ ບັດພໍເຮົາເອົາແລ້ວມັນຢູ່ນຳກັນບໍ່ພໍໃດແຫຼະ ແບບມັນຜິດເລວກັນຫັ້ນນະ ແລ້ວກໍນອກลู่ນອກທາງ ແອບມີຜູ້ສາວວ່າຊັ້ນຊະ ພໍເມຍຈັບໄດ້ໄລ່ທັນ ແລ້ວກໍຮ້າຍ ປະຢ່າຮ້າງກັນຫັ້ນນະເນາະ ມັນໂດດ ໂອ້ຍ ຊິວ່າຈັ່ງໃດ. ຈັກອັນປີລະ ຈັກເດືອນລະ ອັນທີ່ປະກັບຜົວນີ້? ປະຕັ້ງແຕ່ເດືອນ 4 ປີກາຍ. ເດືອນ 4 ປີກາຍນີ້. ໂດຍ. ກໍຊິເຂົ້າປີແລ້ວເດ້ນີ້ເນາະ. ໂດຍ. ບໍ່ໄດ້ມີລູກນຳກັນບໍ່? ບໍ່ ບໍ່ມີ. ໂອ້ຍເນາະ ພີ່ນ້ອງເອີຍ ຊິວ່າແນວໃດ? ເອົາ ຈັ່ງໃດກໍມີແຕ່ສູ້ໆຫັ້ນແຫຼະຫຼ້າເອີຍ ເຮັດແນວໃດຊັ້ນເນາະ. ໂດຍ. ເຮົາກໍເລີ່ມຕົ້ນຊີວິດໃໝ່ເທົ່ານັ້ນແຫຼະ. ມີແຕ່ວ່າເບິ່ງຫັ້ນແຫຼະ ເພາະວ່າປະສົບການ ບົດຮຽນເຮົາກໍຖືວ່າເປັນບົດຮຽນເດ້. ໂດຍ. ກ່ອນຈະມີລູກມີຜົວນີ້ກໍໄດ້ເນາະ ມີແຕ່ວ່າກໍໃຫ້ເບິ່ງຈັກເທື່ອຫັ້ນແຫຼະ ມັນເປັນແບບໃດ ກໍໃຫ້ເບິ່ງຈັກເທື່ອ ກ່ອນຊິເອົາລູກເອົາຜົວກໍໄດ້ເນາະ. ໂດຍ. ເອົາ ຈັ່ງໃດກໍສູ້ໆເດີ ເປັນກຳລັງແຮງໃຈໃຫ້ພີ່ນ້ອງເອີຍ. ມາ ບາດນີ້ທາງບ່າວຕູນຂໍອະນຸຍາດຖາມມາທາງຄອບຄົວນ້ອງເພິ່ນກ່ອນ ວ່າຮູ້ແລ້ວວ່າຢູ່ນຳກັນນັ້ນຕັ້ງວ່າ 14 15. ໂດຍ. ທາງອັນພໍ່ແມ່ເຈົ້າເດ້ຊະ? ທາງພໍ່ແມ່ເລີຍ ທາງອ້າຍເອື້ອຍນ້ອງ. ອ້າຍ ພໍ່ເຈົ້າຍັງຢູ່ບໍ່? ຍັງ. ແມ່? ແມ່ໃໝ່. ໂອ້ ແມ່ແທ້ ແມ່ນ້າເສຍແລ້ວ. ແມ່ນ ແມ່ແທ້ໆນັ້ນເສຍແລ້ວ. ໂດຍ ເສຍແຕ່ນ້ອຍ. ແລ້ວພໍ່ເຈົ້າໄດ້ແມ່ໃໝ່ບາດນີ້. ໂດຍ ໄດ້ເມຍໃໝ່. ໂດຍ. ແລ້ວກໍເລີຍພາກັນຢູ່ນຳກັນບາດນີ້. ໂດຍ. ໄຮ່ນາຕາກ້າເດ້ຊະນ້ອງ ພໍມີຢູ່ມີກິນຢູ່ບໍ່? ເຂົ້ານ້ຳຊ້ຳປາ. ບໍ່ ພໍໄດ້ເຮັດຢູ່ບໍ່? ປີໜຶ່ງ 30 ແລ້ວກໍບາງເທື່ອກໍຮອດຍາມດຳນາ ແລ້ວກໍບໍ່ມີເງິນຊື້ນ້ຳມັນໄຖນາ ກໍໄປຮັບເອົາ ແລ້ວກໍໃສ່ເປັນເຂົ້າ ຄັນບໍ່ມີເງິນລະໃຫ້ເຂົ້າເຂົາ. ຮອດຍາມຊ່ວງລະດູເຮັດນາ. ໂດຍ. ໄປເອົານ້ຳມັນເຂົາເຈົ້າມາ. ໂດຍ. ເວົ້າງ່າຍໆກໍລາວກ່ອນວ່າຊັ້ນຊະ. ໂດຍ ຖ້າມີເຂົ້າກໍໃຫ້ເຂົ້າ ມີເງິນກໍໃຫ້ເງິນ. ເຮັດແຕ່ລະປີໄດ້ລະຈັກສອບ? 30. 30 ສອບ. ໂດຍ. ກຸ້ມກິນຢູ່ບໍ່ລະ? ບໍ່ ບໍ່ກຸ້ມ. ຮອດເດືອນໃດ? ຮອດປະມານເດືອນ 5 ຫຼືເດືອນ 7 ເດືອນ 8 ບາງເທື່ອກໍບໍ່ຮອດເດືອນ 7 ເດືອນ 8. ແລ້ວແຕ່ແມ່ນບໍ່? ໂດຍ. ຖ້າສົມມຸດວ່າມັນເບິດໃນຊ່ວງນັ້ນແຫຼະ ໄປຫາໃສຊັ້ນມາກິນ? ໄປຫາເຫັດ ຫາໄລ່ ບໍ່ຮູ້ ພໍ່ໄປຫາ ຈັກໄປຫາຫຍັງ ໄປຫາເຫັດຂາຍ ແລ້ວກໍຊື້ເຂົ້າກິນ. ອີງຕາມວ່າຊັ້ນຊະເນາະ. ໂດຍ. ຄືຊ່ວງລຳໄຮ່ລຳນາເພິ່ນຈ້າງນີ້ກໍໄປແມ່ນບໍ່? ໄປ. ຊ່ວງກ່ຽວເຂົ້ານີ້ກໍເພິ່ນຈ້າງນີ້ກໍໄປ. ໄປ ຄັນບໍ່ໄດ້ເຮັດວຽກເອງໄປ ຄັນເຮັດວຽກເອງແລ້ວບໍ່ໄດ້ໄປ. ຖ້າວ່າຍາກວຽກເຮົາແຫຼະ ເຮົາກໍຍັງບໍ່ທັນໄປ. ໂດຍ. ຖ້າວ່າແລ້ວວຽກແລ້ວງານເຮົາໄດ້ໄປແມ່ນບໍ່? ໂດຍ. ຄືຕົກແລ້ງນີ້ນີ້ເດ້ຊະເນາະ? ຕົກແລ້ງ. ໄປເຮັດວຽກຫຍັງຊັ້ນແຕ່ລະເທື່ອ? ໄປຂຸດມັນ ບໍ່ໄດ້ໄປເຮັດວຽກຫຍັງ ແລ້ວມັນແລ້ວກໍຖາງໄຮ່. ຖາງໄຮ່ຕຽມຊິປູກເຂົ້າບໍ? ໂດຍ. ປູກເຂົ້ານຳບໍ່? ປູກເຂົ້າ ປູກເຂົ້າແລ້ວກໍປູກມັນ. ປູກທັງເຂົ້າໄຮ່ ປູກທັງມັນ. ໂດຍ. ມັນນີ້ປີໜຶ່ງກົ່ນໄປຂາຍໄດ້ຈັກລ້ານ ໄດ້ເທົ່າໃດ ຫຼາຍເຕີບບໍ່? ປະມານສອງເທື່ອນີ້ ລ້ານໜຶ່ງ ເທື່ອກໍ 2 ລ້ານ. ເພື່ອຊື້ເຂົ້າ ເອົາໄວ້ຊື້ເຂົ້າກິນ ແລ້ວກໍບາງເທື່ອກໍໝົດດອງເຂົາ ແມ່ໄປຊ່ອຍດອງເຂົາ. ບາງເທື່ອກໍບໍ່ຮອດຊື້ເຂົ້າກິນຊ້ຳ. ເວົ້າງ່າຍໆ ໄດ້ມາກໍແມ່ນຊື້ເຂົ້າມາໜູນໄວ້ນັ້ນເນາະ ໄດ້ເງິນມາແລ້ວຊື້ເຂົ້າເປືອກ ໂດຍ ໄວ້. ໂດຍ. ມາຕື່ມກັນ. ໂດຍ. ຄັນບາງເທື່ອກໍເງິນໝົດນຳດອງເຂົາກໍບໍ່ໄດ້ຊື້. ແບບວ່າມັນງານແຕ່ງຫັ້ນນະພີ່ນ້ອງເອີຍ ຮອດເດືອນຮອດຍາມມັນເດ້. ໂດຍ. ມີທັງງານແຕ່ງ ຂຶ້ນເຮືອນໃໝ່ ເຮັດບຸນເນາະ. ໂດຍ. ບໍ່ວ່າທາງໃດໄດ້ ຕັ້ງແຕ່ບ້ານນ້າຍກໍຄືກັນ ມີແຕ່ງານຫຼອງງານບຸນ ຂຶ້ນບ້ານໃໝ່ໄຕ່ເຮືອນງາມ. ໂດຍ. ຊ່ວງມັນພີ່ນ້ອງເອີຍ ເດືອນມັນຄືເວົ້າຫັ້ນແຫຼະ ຕົກແລ້ງມານັ້ນນະ ມີແຕ່ງານມີແຕ່ການເນາະ. ໂດຍ. ກະເບິດກົ້ນມັນນີ້ແມ່ນຊິຕຽມໄປຖາງໄຮ່. ໂດຍ ຕຽມຖາງໄຮ່ແລ້ວກໍເອົາໄວ້ປູກເຂົ້າ. ໄວ້ປູກເຂົ້າ. ໂດຍ. ໄດ້ຫຼາຍເຕີບບໍ່ເຂົ້າໄຮ່? ໄດ້ຫຼາຍ 30 30 ສອບ ລວມໝົດທັງນາທັງໄຮ່ 30 ສອບ. ໄຮ່ກະປູກພີ່ນ້ອງ ເຂົ້າໄຮ່ກະປູກ ນາກໍເຮັດ ແຕ່ວ່າມັນໄດ້ບໍ່ຫຼາຍ ທັງເບິດທັງມວນນັ້ນ 30 ສອບວ່າຊັ້ນ. ໂດຍ. ກໍບໍ່ກຸ້ມກິນ ທາງນ້ອງເພິ່ນກໍໄດ້ເນາະ. ຢູ່ເຮືອນຫຼັງນີ້ບໍ່? ແມ່ນ ເຮືອນຫຼັງນີ້. ອັນ 14 15 ຄົນຫັ້ນໃດ໋. ໂດຍ. ປາດໂທ້ ພີ່ນ້ອງເອີຍ ຄັກແນ່ອີ່ຫຼີສານີ້. ດິນລອນຕອນຫຍ້ານີ້ກໍເປັນຂອງພໍ່ເຈົ້າບໍ່? ແມ່ນ ຂອງພໍ່ຂ້ອຍ. ມີແຕ່ສ່ຳນີ້ ເຂດນີ້ ເຂດນີ້. ບໍ່? ສ່ຳເຮືອນນີ້ຢູ່. ດິນມູນນະ ຊິເວົ້າແລ້ວກໍພີ່ນ້ອງເອີຍເນາະ. ອັນນີ້ກໍເຮືອນກົກເຮືອນເຄົ້າວ່າຊັ້ນຊະເນາະ. ໂດຍ. ພໍ່ແມ່ສ້າງໄວ້ໃຫ້ ລູກເຕົ້າກໍເອົາລູກເອົາຜົວ ແລ້ວກໍປະຮ້າງຈັ່ງຊີ້ນະ ພີ່ນ້ອງເອີຍ. ເອື້ອຍຜູ້ໜຶ່ງກັບແມ່ຮ້າງ. ແມ່ຮ້າງ. ເອື້ອຍຜູ້ສອງເປັນແມ່ໝ້າຍ. ແມ່ໝ້າຍຜູ້ນີ້. ໂດຍ ໄດ້ລູກແຝດ. ໄດ້ລູກແຝດ. ໂດຍ. ມາ ມາຂ້ອຍອີກ. ເຈົ້າອີກ. ໂດຍ. ແມ່ຮ້າງອີກ. ໂດຍ. ປາດໂທ້ ຈັ່ງແມ່ນໝານພີ່ນ້ອງເອີຍ. ແມ່ຮ້າງໄດ້ລູກໜຶ່ງ. ມີແຕ່ແມ່ຮ້າງ ຈັກຊິວ່າແນວໃດ ຜູ້ເອື້ອຍກໍແມ່ຮ້າງ ອີກເອື້ອຍຜູ້ໜຶ່ງແມ່ໝ້າຍ ຜົວຕາຍປະ ໄດ້ລູກສອງຄົນ. ສາມ. ສາມຄົນ. ສາມ. ແຝດສອງ. ແມ່ນ. ຄືນ້ອງນີ້ຍັງບໍ່ທັນມີລູກ. ຍັງ. ໂຊກດີແຕ່ວ່າບໍ່ມີລູກຫັ້ນແຫຼະພີ່ນ້ອງ ຄັນມີລູກນີ້ແຮ່ງຊິລຳບາກອີກ ຕອນນີ້ນະ. ໃສສະຜູ້ເອື້ອຍເຈົ້າ ຜູ້ອັນນັ້ນເດ້ສະ ຜູ້ອັນເພິ່ນໄດ້ ຢູ່ສວນມັນ ບໍ່ໄດ້ເມືອແລ້ວ ມັນເມືອເທື່ອດຽວແຫຼະ. ໄກເຕີບບໍ່? ໄກແຫຼະ ຢູ່ພູພຸ້ນ. ເວົ້າງ່າຍໆ ນອນກົນມັນ. ໂດຍ. ຢູ່ພູພຸ້ນ. ໂດຍ ແລ້ວກົນມັນແລ້ວກໍຖາງໄຮ່ອີກ ຕໍ່ເລີຍ. ໂດຍ ບາງເທື່ອກໍບໍ່ໄດ້ເມືອ. ປາດໂທ້ ພີ່ນ້ອງ ຄັກແນ່ເດ້ສະ. ແລ້ວນອນກັບໃຜນະເອື້ອຍເຈົ້າ? ນອນກັບນ້ອງ ແລະ ນອນກັບອ້າຍ ແລ້ວກໍພໍ່ແມ່ ແລະ ຂ້ອຍ. ເຕັມຢູ່ພຸ້ນເລີຍ. ໂດຍ ເວລາງານດອງເຂົາກໍເມືອຊ່ອຍ. ເວລາມີງານຫຼອງງານບຸນ ເພິ່ນຮອດຈອດເຖິງກໍມາ ຊີ້ແມ່ນບໍ່? ແມ່ນ ເມືອ. ຄືທາງເຈົ້ານີ້ກໍຄືກັນນີ້ເນາະ. ໂດຍ ເມືອຄືກັນ. ຊິໄປຫຼອງມື້ແລງນີ້ ງານແຕ່ງ. ໂດຍ. ໄປຊ່ອຍແລ້ວກໍໄປໄຮ່ຕໍ່. ໄປຊ່ອຍເຂົາເຈົ້າ ແລ້ວກໍໄປໄຮ່ເລີຍ. ນອນເລີຍ. ໄປນອນຢູ່ພຸ້ນເລີຍ. ໂດຍ. ຖ້າວ່າຈະໃຫ້ເຂົາມາຄືຈັ່ງຊີ້ນີ້ ກໍຕ້ອງໂທນັດແມ່ນບໍ່? ໂດຍ ໂທນັດ. ເອົາ ບາງເທື່ອກໍແບັດດັບ ກໍບໍ່ໄດ້ຍິນ. ເຮັດແນວໃດຊັ້ນບາດນີ້ພີ່ນ້ອງ? ຖ້າວ່າແບັດເບິດນີ້ແມ່ນແລ້ວ. ໂດຍ. ໂທ້ເນາະ ຊິວ່າແນວໃດ? ເອົາ ບ່າວຕູນເຂົ້າມາເປັນຄັ້ງແລກພີ່ນ້ອງເອີຍເນາະ ກະຟັງນ້ອງເພິ່ນເລົ່າມານີ້ກໍເປັນຕາລຸໂຕນຢູ່ ຈັກຊິວ່າແນວໃດ. ນີ້ແຫຼະຊີວິດຄົນເຮົາພີ່ນ້ອງ ໄດ້ຜົວ ແລ້ວພັດຜົວພັດອັນນອກໃຈ ແລ້ວກໍໄດ້ປະຢ່າຮ້າງກັນເນາະ. ເອົາ ຈັ່ງໃດກໍເປັນກຳລັງແຮງໃຈໃຫ້ທາງບ່າວຕູນກໍໄດ້ເນາະ. ໂດຍ. ພາອ້າຍເບິ່ງດີກວ່າ ເຮືອນຊານກໍ ປ້າ ກໍຈະວ່າຄັກແທ້ພີ່ນ້ອງເອີຍ. ຂຶ້ນໄປເບິ່ງ. ໄດ້ບໍ່? ໄດ້. ໄປຊັ້ນ ພາອ້າຍເລາະເບິ່ງແດ່. ອຶບ ໂອ້ຍ ພີ່ນ້ອງເອີຍ ເບິ່ງ ບ່າວຕູນຊິຂຶ້ນໄປເລາະເບິ່ງກ່ອນ. ອັນນີ້ຊິເປັນຂີ້ຕະໄພບໍ່ນີ້ລະ? ໂດຍ. ໄດ້ໃຊ້ງານໃຊ້ການເພິ່ນຢູ່ບໍ່ນີ້ນະ? ໃຊ້. ສັງກະສີຝາແອ້ມກໍບໍ່ມີ. ແຕ່ວ່າຫຼັງໃຫຍ່ຢູ່ ຫາກແຕ່ວ່າມັນລຸ້ນສະໄໝຕະກີ້ພຸ້ນເດ້ພີ່ນ້ອງເອີຍ. ຫຼັງເລີມແຮງເນາະ ຢູ່ນຳກັນ. ນ້ຳໃນໃຊ້ໃສຊະນີ້ເນາະ? ນ້ຳເຊ. ອໍ ໄປຝັ່ງນັ້ນນະແມ່ນເຊ. ໂດຍ ທາງເຊ. ໂອ້ ແຄມເຊຢູ່ໃກ້ໆນີ້ພີ່ນ້ອງເອີຍ. ນ້ຳກິນ ນ້ຳກິນກໍໄປຕັກນ້ຳສ້າງຢູ່ນ້ຳເຊ. ບໍ່? ໂດຍ. ໂອ້ ເອົາ ຂໍອະນຸຍາດເດີ. ໂດຍ. ຂຶ້ນເບິ່ງແດ່ເດີ. ໂດຍ. ໄປພີ່ນ້ອງ ຂຶ້ນເບິ່ງນຳກັນ ບ່າວຕູນຊິຖ່າຍໃຫ້ເບິ່ງນຳກັນວ່າເປັນຈັ່ງໃດ ເຮືອນຊານລານແປ້ນເພິ່ນ. ອຶບ ບໍ່ເຄີຍຂຶ້ນຈັກເທື່ອເລີຍພີ່ນ້ອງເອີຍ ທາງບ່າວຕູນກໍຂໍອະນຸຍາດເດີ. ໂດຍ. ອຶບ ແຕ່ວ່າໃຫຍ່ກໍແບບຫຼັງເລີມຫັ້ນນະພີ່ນ້ອງ ບໍ່ໄດ້ມີຫຍັງນີ້ເນາະ. ບໍ່. ຝົນຕົກມາກໍບໍ່ຮົ່ວບໍ່ເນາະ? ຮົ່ວ. ຮົ່ວຢູ່. ມັນລົມແລ້ວກໍຮົ່ວໝົດເລີຍນີ້. ອໍ. ພາກັນນອນຢູ່ນີ້ເດ້ນີ້ເນາະ. ນອນໝົດເລີຍ. ເຕັມຢູ່ນີ້ເດ້ນີ້ເນາະ. ໂດຍ. ອັນນັ້ນອ້າຍ ອັນນີ້ເອື້ອຍກັບຂ້ອຍ ເອື້ອຍສາມຄົນ ເອື້ອຍສອງ. ເຈົ້າກັບເອື້ອຍເຈົ້າ. ໂດຍ. ນອນຢູ່ຊຸມນີ້. ລູກກໍນອນໝົດນີ້ແຫຼະ. ຫຼານກໍແມ່ນນອນຢູ່ນີ້. ໂດຍ. ທາງອ້າຍເຈົ້າ. ອັນນີ້ອ້າຍ ນອນຢູ່ເທິງຫ້ອງພຸ້ນ. ໂດຍ. ບັດຊຸມນັ້ນເດ້ຊະ? ພໍ່ກັບແມ່. ພໍ່ກັບແມ່. ໂທ້ ພີ່ນ້ອງເອີຍ ຄັກແນ່ດີເນາະ ແຕ່ວ່າຜ້ານີ້ແຫຼະພີ່ນ້ອງ ຄຳໄດ້ຜ້າກະຈົງກະຈາດປ່ຽນນີ້ກໍຄັກຢູ່ເນາະ. ທາງພຸ້ນອີກບາດນີ້ ເບິ່ງນີ້ພີ່ນ້ອງເອີຍ ໂທ້ ນີ້ເປັນຂີ້ຕະໄພນີ້ເນາະ. ໂດຍ. ໄປລຸກເບິ່ງແດ່ຈັກໜ້ອຍ ຂໍອະນຸຍາດພີ່ນ້ອງເອີຍ ເບິ່ງນຳກັນ ມັນລົດຜຸພັງເບິດເລີຍ. ຝົນຕົກນີ້ກໍປຽກເບິດແຫຼະນີ້ເນາະ. ປຽກໝົດຮອດພຸ້ນ. ຝົນສາດເຂົ້ານັ້ນນະ. ໂດຍ. ປາດໂທ້ ຄັກແນ່ເດ. ປຸກໄດ້ຈັກປີລະເຮືອນນີ້? ບໍ່ຮູ້ ປະມານຕັ້ງແຕ່ນ້ອຍພຸ້ນ. ຈຳຄວາມບໍ່ໄດ້ເຈົ້າກະ. ໂດຍ. ໂອ້ ແຕ່ກີ້ພຸ້ນນະ ຟັງເວົ້ານີ້ເນາະພີ່ນ້ອງ. ອັນນີ້ກໍມານີ້ເປັນເຮືອນຄົວເນາະ. ໂດຍ. ເປັນເຮືອນຄົວແລ້ວກໍຊານນີ້ເນາະ. ເນາະ ຄັກແນ່ອີ່ຫຼີນີ້ ຝົນຕົກມັນບໍ່ນັ້ນບໍ່ນີ້? ຕົກບໍ່ຫົວໝົດ. ປຽກເບິດແລ້ວນີ້ເນາະ. ໂດຍ. ໂອ້ຍ ພີ່ນ້ອງ ປາດໂທ້ ຄືໄວ້ຄັກແທ້. ເຂົາຄວາຍເພິ່ນພີ່ນ້ອງເອີຍ ເຫັນແຕ່ກະໂຫຼກເນາະ. ໜຶ້ງເຂົ້າໜຶ້ງນ້ຳນີ້ແມ່ນຢູ່ນີ້. ໂດຍ. ຖ້ວຍບ່ວງຢູ່ໃສຊັ້ນລະ ບໍ່ມີບໍ່? ບໍ່ມີ. ໃຊ້ຢູ່ບໍ່ນີ້ນະ ຫຼືວ່າແນວໃດ? ໃຊ້. ໜຶ້ງເຂົ້າໜຶ້ງນ້ຳຢູ່ແມ່ນບໍ່? ແມ່ນ ບ່ວງ. ບໍ່ໄດ້ຢູ່ເຮືອນ. ສ່ວນຫຼາຍນະ. ໂດຍ. ຢູ່ນາ. ຢູ່ນາ. ພຸ້ນກໍເຂົາຄວາຍບໍ່ນະ? ແມ່ນ. ໂທ້ ຫຼັກໆກໍບໍ່ໄດ້ຢູ່ເຮືອນຫັ້ນນະພີ່ນ້ອງ ຢູ່ນາເນາະ. ໂດຍ ຄັນແລ້ວວຽກຢູ່ເຮືອນ. ຖ້າແລ້ວວຽກແລ້ວຫຍັງນະ ກົ້ນມັນກົ້ນຫຍັງແລ້ວ ແລ້ວພາກັນເຂົ້າມາເຮືອນ. ໂດຍ. ອ່ະ ໂອເຄພີ່ນ້ອງເອີຍ ໄປ ກໍຖືວ່າໄດ້ພາພີ່ພານ້ອງມາເບິ່ງນຳກັນເນາະ ຖືວ່າຊຸດໂຊມຢູ່ວ່າຊັ້ນຊະ. ຍັງດີແຕ່ມີຟືນມີໄຟເນາະນາງເນາະ. ໂດຍ. ດີແຕ່ວ່າພໍໄດ້ແສງສະຫວ່າງ ອັນນັ້ນພີ່ນ້ອງເອີຍ ສ່ອງຍາມກາງຄືນ. ແຕ່ກີ້ກໍບໍ່ມີ. ແຕ່ກີ້ນະ? ບໍ່ມີ. ເອົາເຂົ້າໄດ້ຈັກປີແລ້ວນີ້ນະ? ຈະຫາ 2 ປີ. ຫາກໍ 2 ປີ. ອ້າຍເຂົ້າ ພໍ່ແມ່ບໍ່ມີ. ອ້າຍເອົາເຂົ້າ. ໂດຍ. ອ້າຍເຈົ້າມີເມຍແລ້ວ? ຍັງບໍ່ມີ. ຍັງບໍ່ໄດ້ເອົາເມຍ. ຈັກປີລະອ້າຍເຈົ້າ? ບໍ່ຮູ້ ຢູ່ລ້ຽງຫຼານຜູ້ທີ່ເປັນແມ່ໝ້າຍ. ພໍໄດ້ອ້າຍນະ? ໂດຍ. ເບິ່ງນະ ລ້ຽງຫຼານ. ຜູ້ທີ່ເປັນແມ່ໝ້າຍແຫຼະ. ຄັກແນ່ເດ້ຊັ້ນພີ່ນ້ອງເອີຍ. ເອົາ ພໍຖືວ່າເປັນເສົາຫຼັກຊ່ອຍທັງພໍ່ທັງແມ່ ວ່າຊັ້ນຊະເນາະ. ເດ້ ຊຸມເພິ່ນນອນພີ່ນ້ອງ. ໂອ້ຍ ແຄມເຊວ່າຊັ້ນ. ເອົາ ດຽວບ່າວໂຕນຊິເບິ່ງກ່ອນເນາະ. ຢູ່ໃນໝູ່ບ້ານນີ້ມີຈັກຫຼັງຄາເຮືອນນີ້ເນາະ? ບໍ່ຮູ້. ຮະ? ບໍ່ຮູ້ຄືກັນ. ຄືຊິບໍ່ໃຫຍ່ປານໃດດອກ ບ່າວໂຕນວ່າເນາະ. ດຽວບ່າວໂຕນຊິຖາມເບິ່ງອີກກ່ອນ. ນາຍບ້ານເພິ່ນກໍບໍ່ໄດ້ຢູ່ຊ້ຳບໍ່ຈັກ. ນາຍບ້ານເພິ່ນຢູ່ຢູ່ບໍ່? ນາຍບ້ານ? ບໍ່ຮູ້. ເພາະວ່າທາງບ່າວໂຕນກໍຕ້ອງເຂົ້າມາກໍຊິແຈ້ງບອກເພິ່ນຢູ່ພີ່ນ້ອງເນາະ. ໃຫ້ເພິ່ນຮັບຮູ້ນຳເນາະ. ອັນນີ້ບໍ່ແມ່ນ້ານະ? ໂດຍ. ສຳບາຍດີເດີ. ສະບາຍດີ. ໂດຍ ມາຢູ່ ມາໄດ້ທັງພໍ່ອີ່ຫຼ້າເພິ່ນນີ້. ໂດຍ ໂດຍ. ຈັກປີແລ້ວນະ? ປະມານ 3-4 ປີ. 3-4 ປີ. ໂດຍ ໂດຍ ໂດຍ. ຊື່ຈັ່ງໃດເຈົ້າ? ຄຳຫຼ້າ. ຊື່ແມ່ຄຳຫຼ້າ. ໂດຍ. ຈັກປີແລ້ວນະ? ປະມານ 30 ປາຍນັ້ນແຫຼະ. 30 ປາຍ. ໂດຍ ໂດຍ. ປາຍມັນເທົ່າໃດ? ບໍ່ຈັກ. ເຍາະເນາະ 30 ປາຍວ່າຊັ້ນ ປາຍມັນເທົ່າໃດນະ? ປາຍມັນບໍ່ຈັກ. ບໍ່ຮູ້ຊ້ຳ. ໂດຍ ໂດຍ ໂດຍ. ຕາຍ ບາດນີ້ພີ່ນ້ອງເອີຍ ມາຢູ່ນຳມັນທາງຄອບຄົວເພິ່ນ ພໍ່ອີ່ຫຼ້າເພິ່ນນີ້ ເອົາມັນກັນມາກໍ 3-4 ປີແລ້ວ. ໂດຍ ໂດຍ. ທາງເຈົ້າກໍເຄີຍມີຄອບມີຄົວມາກ່ອນບໍ່? ບໍ່ເລີຍ ຍັງເປັນສາວ. ຍັງເປັນສາວ. ໂດຍ ໂດຍ ໂດຍ. ເອົ້າ ຫາກະເອົານີ້ບໍ່ຊະ? ຫາກະເອົານີ້. ປາໂທ້ ແຕ່ກີ້ກໍເປັນສາວ ຍັງບໍ່ມີຄອບມີຄົວ. ບໍ່. ສະແດງວ່າພໍ່ອີ່ຫຼ້າເພິ່ນນີ້ໄດ້ເມຍສ່ຳນ້ອຍເດ້ນີ້ ແມ່ນບໍ່ລະ? ໂດຍ. ຄັກແນ່ເດ້ຊັ້ນ. ເອົາມາ ມາ ດຽວອ້າຍຊິເອົາໝີ່ໃຫ້ມາ ພໍໄດ້ຕົ້ມກິນມາ. ເອົາໝີ່ໃຫ້ເພິ່ນຕົ້ມກ່ອນພີ່ນ້ອງເອີຍ. ວ່າແນວໃດ ຈັກຄົນຢູ່ນະ? 15 ຄົນ. 15 ຄົນ. ເອົາ ທາງອ້າຍເອົາຊື້ໝີ່ມາຕ້ອນເດີ. ເອົາ ພີ່ນ້ອງ ເປັນແນວໃດລຸງ ຄືຫຼົ່ນຊ້າຍຫຼົ່ນຂວາແທ້ມື້ນີ້? ໂອ້ຍເນາະ. ເອົາ ດຽວມັນຊິຄ່ຳຊິມືດເນາະພີ່ນ້ອງເນາະ ກະທາງບ່າວຕູນກໍຊິໄດ້ຂໍຈົບຄລິບປິດຄລິບກ່ອນເນາະ ເພາະວ່າທາງນ້ອງເພິ່ນນີ້ຕຽມຊິໄປຊ່ອຍງານຫຼອງເຂົາເຈົ້າບໍ່? ໂດຍ. ແລ້ວ ແລ້ວ ແລ້ວກໍແມ່ນອອກໄປນາຕໍ່. ໄປໄຮ່. ໄປໄຮ່. ໂດຍ. ຖ້າສົມມຸດວ່າອ້າຍມານີ້ຕ້ອງໂທ ຖ້າໂທບໍ່ຕິດນີ້ແມ່ນແບັດເບິດ. ແມ່ນ. ເຮັດໄດ້ຊັ້ນບາດນີ້ ມີເຄື່ອງດຽວນັ້ນບໍ່? ມີເຄື່ອງດຽວ. ເມືອຊາກ. ທິດໜຶ່ງເຂົາເມືອເປັນທິດ. ເນາະ. ເອົາ ຖ້າສົມມຸດວ່າທາງອ້າຍພໍຊິຊ່ອຍໄດ້ຫຼັກໆເລີຍ ຢາກໄດ້ເຮືອນ ຢາກໄດ້ເຂົ້າກິນ ບໍ່ມີເຂົ້າກິນ. ເຂົ້າ ສຳຄັນເດ້ເນາະນ້ອງເນາະ. ເຂົ້ານີ້ ບໍ່ມີເຂົ້າກິນ. ບໍ່ໄດ້ຍິນນະ. ຢາກໄດ້ເຂົ້າ ຖ້າເປັນໄປໄດ້ຊ່ອຍເຂົ້າເນາະ. ໂດຍ. ບໍ່ຕິພີ່ນ້ອງເອີຍ ໂຕນີ້ສຳຄັນທີ່ສຸດ ເຂົ້ານ້ຳຊ້ຳປານີ້. ໜຶ່ງ ຖ້າວ່າເຮົາເຮັດງານໄດ້ເງິນມາກໍຕ້ອງຊື້ເຂົ້າ. ໂດຍ. ເຂົ້າແຫຼະສຳຄັນທີ່ສຸດເນາະ. ເອົາ ຖ້າວ່າເນາະ ໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນ ຫຼືວ່າເພິ່ນຊົດຊ່ອຍໃນດ້ານໃດ ເຂົ້ານ້ຳຊ້ຳປາບໍ່ ຫຼືຈັ່ງໃດ ທາງອ້າຍກໍຊິໄດ້ມາແຈ້ງອີກເທື່ອໜຶ່ງເດີຊັ້ນເດີ. ໂດຍ. ຈັ່ງໃດກໍສູ້ໆເດີນ້ອງເດີ. ເອົາ ໄວ້ພົບເຈີກັນຄລິບໜ້າພີ່ນ້ອງເອີຍ. ນີ້ກໍຊິເປັນອີກເຄສໜຶ່ງ ຊື່ນ້ອງຈອຍ. ໂດຍ. ຢູ່ບ້ານນາກະປົງ ເມືອງພະລານໄຊ ແຂວງສະຫວັນນະເຂດ ເປັນອີກຄອບຄົວໜຶ່ງ ຊຶ່ງນ້ອງເພິ່ນນີ້ກະເຈັບຊ້ຳນ້ຳໃຈມາເຕີບໜຶ່ງວ່າຊັ້ນຊະເນາະ. ຈັບໄດ້ໄລ່ທັນວ່າຜົວມີເມຍນ້ອຍ ຫຼືວ່າມີຜູ້ສາວວ່າຊັ້ນຊະພີ່ນ້ອງ. ມັນໂດດ ໂອ້ຍ ຈັກຊິວ່າແນວໃດ ແລ້ວກໍປະກັນ ຢ່າຮ້າງກັນຈັ່ງຊີ້ນະເນາະ. ເອົາ ຈັ່ງໃດກໍຝາກພີ່ຝາກນ້ອງ ຜູ້ໃຫຍ່ໃຈດີຊ່ອຍພິຈາລະນາເບິ່ງນຳກັນ ສຳລັບຄອບຄົວຂອງນ້ອງຈອຍເພິ່ນເດີພີ່ນ້ອງເດີ. ຢາກຊົດຊ່ອຍໃນດ້ານໃດ ສາມາດຕິດຕໍ່ມາຫາທາງບ່າວຕູນ ແລ້ວກະທາງລຸງໜວດ ຫຼືວ່າທີມງານໃຜກໍໄດ້ພີ່ນ້ອງເອີຍເນາະ. ຍິນດີເປັນສະພານບຸນໃຫ້. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ. ໄປ.